ຖານະທຽບເທົ່າຂອງພັດໃຫຍ່ ແລະ ບັນດາໂຮງຈັກໂຮງງານຂອງກະຊວງປ້ອງກັນປະເທດ, ພາຍໃຕ້ການນຳພາຊີ້ນຳໂດຍກົມດ້ານຂອງຄະນະພັກກົມໃຫຍ່ພະລາທິການກອງທັບ, ເຊິ່ງມີພາລະບົດບາດ ແລະ ໜ້າທີ່ໃນການຕັດຫຍິບເຄື່ອງນຸ່ງຫົ່ມ ຮັບໃຊ້ກອງທັບ ແລະ ສັງຄົມທົ່ວໄປ. ມື້ນີ້ທີມງານລາຍການໂທລະພາບກອງທັບປະຊາຊົນລາວຂອງພວກເຮົາ ກໍຈະພາບັນດາທ່ານໄປຕິດຕາມການຜະລິດຢູ່ໂຮງງານຕັດຫຍິບເລກ 1 ກອງທັບ. ໂຮງງານຕັດຫຍິບເລກ 1 ກອງທັບ ແມ່ນກົມກອງໜຶ່ງທີ່ຂຶ້ນກັບກົມໃຫຍ່ພະລາທິການກອງທັບ, ມີຖານະທຽບເທົ່າກອງພັນໃຫຍ່ ແລະ ເປັນໂຮງງານຕັດຫຍິບຂອງກອງທັບ, ມີພາລະບົດບາດ ແລະ ໜ້າທີ່ໃນການຕັດຫຍິບເຄື່ອງນຸ່ງຫົ່ມ ຮັບໃຊ້ກອງທັບ ແລະ ສັງຄົມທົ່ວໄປ. ໂຮງງານຕັດຫຍິບເລກ 1 ກອງທັບ ມີອົງການຈັດຕັ້ງກຳມະບານຂຶ້ນກັບ ຖືກຕ້ອງຕາມລະບຽບກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕະຫຼອດຊຸມປີຜ່ານມາ, ຄະນະພັກຄະນະບັນຊາອຳນວຍການ ກໍຄືຮາກຖານກຳມະບານໂຮງງານດັ່ງກ່າວ ຍັງໄດ້ເອົາໃຈໃສ່ປັບປຸງການຈັດຕັ້ງກຳມະບານໃຫ້ເຂັ້ມແຂງ, ເອົາໃຈໃສ່ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານ, ຮັບປະກັນຄວາມຍຸຕິທຳໃນສັງຄົມ, ບົນພື້ນຖານແນວທາງຂອງພັກ, ກຳນົດກົດໝາຍຂອງລັດ. ສະຫາຍພັນໂທ ບຸນຕ້ອຍ ອຸທະຈັກ ຮອງອຳນວຍການຮັບຜິດຊອບວຽກງານການເມືອງ ໄດ້ໃຫ້ສຳພາດຕໍ່ໂທລະພາບກອງທັບ ກ່ຽວກັບບັນດາໜ້າວຽກທີ່ສຳຄັນທີ່ໄດ້ຮັບການມອບໝາຍຈາກຂັ້ນເທິງ. ກ່ອນອື່ນໝົດ, ຂ້າພະເຈົ້າຂໍລາຍງານຫຍໍ້ ແລະ ພາລະບົດບາດ ແລະ ໜ້າທີ່ຂອງໂຮງງານເນາະ. ພາລະບົດບາດຂອງໂຮງງານ ໜ້າທີ່ຕົ້ນຕໍແມ່ນທຽບກັບກອງພັນໃຫຍ່. ຢູ່ໃນນັ້ນມີຢູ່ຄະນະອຳນວຍການສີ່ສະຫາຍ ແລະ ຄະນະພັກຮາກຖານນີ້ແມ່ນເກົ້າສະຫາຍເນາະ ແລະ ໜ່ວຍກຳມະບານມີເຈັດສະຫາຍເນາະ ຄະນະຢູ່ໃນກຳມະບານຫັ້ນເນາະ. ບາດນີ້ເວົ້າເລື່ອງໜ້າທີ່ພາລະບົດບາດຫັ້ນ ຖືວ່າໂຮງງານຂອງພວກເຮົາ ກອງທັບນີ້ ແມ່ນຖືວ່າໜ້າທີ່ອັນຕົ້ນຕໍແມ່ນຜະລິດເຄື່ອງທຸກຊະນິດຂອງກອງທັບ ຮັບໃຊ້ກອງທັບ ແລະ ມີຈຳນວນໜຶ່ງຮັບໃຊ້ໃນສັງຄົມເນາະ. ອັນນີ້ເຄື່ອງນຸ່ງຫົ່ມໃນໄລຍະ 4 ເດືອນນີ້ນະ ເດືອນ 4 ນີ້ຖືວ່າພວກເຮົາໄດ້ເຮັດຜະລິດແບບເຄື່ອງດ່ວນໃຫ້ກ່ອນກຳລັງສວນສະໜາມທີ່ໄປຮ່ວມວັນປົດປ່ອຍພາກໃຕ້ຫວຽດນາມ ແລະ ວັນອັນກະກຽມວັນອັນທີ 9 ເດືອນ 5 ວັນປົດປ່ອຍຟາດຊິດເຢຍລະມັນຫັ້ນເນາະ ຢູ່ສະຫະພາບໂຊວຽດຫັ້ນ. ຖືວ່າວຽກງານປະຕິບັດນະໂຍບາຍນີ້ ຖືວ່າແມ່ນທາງໂຮງງານພວກເຮົາກໍແມ່ນເຮັດໄດ້ດີຫັ້ນແຫຼະ ໃນໄລຍະຜ່ານມາເນາະ. ຖືວ່າໃນກຳມະກອນທີ່ພວກເຮົາໄດ້ໃຊ້ແຮງງານເຂົາເຈົ້າ ໃນເມື່ອເວລາເຂົາເຈັບເປັນເກີດລູກເນາະ ພວກເຮົາກໍໄດ້ມີຈັດຕັ້ງກັນໄປຢ້ຽມຢາມ ແລະ ຊ່ວຍເຫຼືອເປັນປົກກະຕິ. ອັນນີ້ຖືວ່າບໍ່ໃຫ້ຂາດເນາະ ເພາະວ່າພວກເຮົາເປັນຜູ້ຮັບໃຊ້ແຮງງານເພິ່ນເນາະ. ຖືວ່ານອກຈາກນີ້ແລ້ວກໍຍັງມີອັນກອງທຶນຊ່ວຍເຫຼືອເຊິ່ງກັນແລະກັນເນາະ ອັນນີ້ໃຫ້ມັນຢູ່ໃນໂຮງງານ ເພາະວ່າໂຮງງານພວກເຮົານີ້ມັນມີສອງພາກສ່ວນເນາະ. ພາກສ່ວນໜຶ່ງສັງກັດລັດ ແລະ ພາກສ່ວນໜຶ່ງສັນຍາແຮງງານຫັ້ນນະ. ແຕ່ວ່າເລື່ອງນະໂຍບາຍຕ່າງໆແມ່ນຄືກັນໝົດ ພວກເຮົາປະຕິບັດຄືກັນ. ອັນນີ້ຖືວ່າວຽກງານໂຕນີ້ຖືວ່າພວກເຮົາຮັບປະກັນ 100 ສ່ວນ 100 ຖືວ່າເພິ່ນສັ່ງແນວໃດກໍໄດ້ເຮັດໃຫ້ມັນສຳເລັດ. ຄືຊ່ວງໄລຍະໜຶ່ງນີ້ກໍແມ່ນພະນັກງານຂັ້ນສູງຂອງກະຊວງເຮົາໄດ້ໄປຕ່າງປະເທດຫຼາຍ ພວກເພິ່ນກໍໄດ້ມານຳໃຊ້ກ່ຽວກັບເຄື່ອງແບບໃໝ່ຫັ້ນແຫຼະ. ຖືວ່າພວກເຮົາກໍເຮັດສຳເລັດທຸກໜ້າທີ່ຂອງການເມືອງຂອງເພິ່ນໃຫ້ສຳເລັດເນາະ. ຖືວ່າການຜະລິດເຄື່ອງນຸ່ງຫົ່ມຮັບໃຊ້ກອງທັບ ຖືວ່າມີທຸກເຫຼົ່າລົບເນາະ ຖືວ່າມີໝົດ ມີເຫຼົ່າລົບທະຫານອາກາດ, ທະຫານລົດຖັງ, ທະຫານບົກ ແລະ ທະຫານຕີພິເສດ ແລະ ທະຫານຊາຍແດນ. ອັນນີ້ຖືວ່າຄົບທຸກເຫຼົ່າລົບຫັ້ນແຫຼະໄປ. ແຕ່ລະປີມັນອີງໃສ່ງົບປະມານ ເພິ່ນໄດ້ສົ່ງມາຕາມຕົວເລກຂອງຂັ້ນເທິງເນາະ. ອັນນີ້ຖືວ່າເຮັດສຳເລັດທຸກເທື່ອຫັ້ນແຫຼະ. ອັນນັ້ນ ໂຕນັ້ນມັນຮັບໃຊ້ສັງຄົມມັນທົ່ວໄປ ແລ້ວກໍມີຢູ່ພະແນກການຕະຫຼາດ ເພິ່ນກໍເຮັດເນາະ. ອັນນີ້ຄືພວກ ສະຫາຍເຫັນຜ່ານມາໄປສະແດງຢູ່ໃນກອງທັບ ກໍແມ່ນພາກສ່ວນນັ້ນຮັບໃຊ້ໂຕນີ້ນະ. ມີກະຕາບເນາະ ມີອັນຖົງອັນຫິ້ວນີ້ ແລ້ວກະເສື້ອບະລູ ເສື້ອຫຍັງນີ້ແຫຼະ ເສື້ອຊ້ອນເນາະ ເປັນໝວກເນາະ ກໍມີ. ແລະ ບັດນີ້ເຄື່ອງສັງຄົມຢູ່ໃນຕະຫຼາດກໍແມ່ນອີງໃສ່ຫ້າງຮ້ານຂອງຜູ້ມາສັ່ງ. ເຈົ້າ. ເນື່ອງໃນໂອກາດວັນກຳມະກອນສາກົນຄົບຮອບ 139 ປີເນາະ ຖືວ່າມີຄວາມໝາຍຄວາມສຳຄັນຍິ່ງໃຫຍ່. ໃນໂອກາດນີ້ ຂ້າພະເຈົ້າອວຍພອນອັນປະເສີດ ໃຫ້ທ່ານຜູ້ນຳພັກລັດຈົ່ງມີສຸຂະພາບເຂັ້ມແຂງເນາະ, ຊີ້ນຳນຳພາປະເທດຊາດກ້າວຂຶ້ນໄປເລື້ອຍໆ. ພອນໃຫ້ບັນດາກຳມະກອນທີ່ຜະລິດຢູ່ໃນໂຮງງານກອງທັບຂອງເຮົາທຸກຄົນທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີພະລາໄມ ແລະ ເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້. ໂຮງງານຕັດຫຍິບເລກ 1 ກອງທັບ ເອົາໃຈໃສ່ປັບປຸງການຈັດຕັ້ງກຳມະບານໃຫ້ເຂັ້ມແຂງ, ປະກອບສ່ວນເຂົ້າໃນວຽກງານຂອງກົມກອງ. ເວົ້າສະເພາະແມ່ນວຽກງານຕັດຫຍິບເຄື່ອງນຸ່ງຫົ່ມໃຫ້ກອງທັບໄດ້ຕາມແຜນການຢ່າງມີປະສິດທິຜົນ, ໄປພ້ອມກັບການເຊີດຊູບົດບາດການຈັດຕັ້ງກຳມະບານຕາມເນື້ອໃນຫ້າເປັນເຈົ້າຂອງສູນກາງກຳມະບານວາງອອກໄດ້ເປັນຢ່າງດີ. ໃນນາມທີ່ເຮົາເປັນຫົວໜ້າໜ່ວຍງານຜະລິດ ການນຳພາເອື້ອຍນ້ອງກຳມະກອນເຮັດໜ້າທີ່ວຽກງານການຕັດຫຍິບເຄື່ອງນຸ່ງຫົ່ມຮັບໃຊ້ກອງທັບ ແລະ ສັງຄົມ ທັນກັບຄວາມຮຽກຮ້ອງຕ້ອງການຂອງກອງທັບ. ບໍ່ວ່າວຽກງານຈະຫຍຸ້ງຍາກປານໃດກໍຕາມ, ທາງພວກເຮົາກໍນຳພາເອື້ອຍນ້ອງປະຕິບັດໜ້າທີ່ວຽກງານຕາມແຜນທີ່ຂັ້ນເທິງວາງອອກໃຫ້ສຳເລັດໜ້າທີ່. ຫຼັງຈາກໄດ້ຮັບການຈັດຕັ້ງເນາະ, ເພາະວ່າທາງພະແນກຂອງພວກເຮົານີ້ມີຫຼາຍຂະແໜງຂຶ້ນກັບ ໜຶ່ງຄືສາຍແກ້ໄຂເນາະ, ສາຍແກ້ໄຂນີ້ຈະມີໜ້າທີ່ຮັບຜິດຊອບຕັດເຄື່ອງ, ຫຍິບເຄື່ອງແທັກຕັດ ແລ້ວກະຫຍິບເຄື່ອງນາຍ ແລະ ພົນທະຫານ ທີ່ວ່າພະນັກງານຂັ້ນສູງ. ແລ້ວກະຈະມີສາຍສົ່ງ, ຂະແໜງສາຍສົ່ງຂຽວ, ສາຍເສື້ອຂຽວ, ສາຍສົ່ງຂາວ, ສາຍເສື້ອຂາວ ທີ່ຫຍິບເຄື່ອງນຳເບີ ລະຮັບໃຊ້ນັກຮົບເນາະ. ຜ່ານການເຮັດວຽກຕົວຈິງ ເຫັນວ່າເອື້ອຍນ້ອງມີຄວາມຫ້າວຫັນຕໍ່ໜ້າທີ່ວຽກງານ, ມີຄວາມຊຳນິຊຳນານໃນການຕັດ ການຫຍິບ ບວກໃສ່ເຄື່ອງຈັກທີ່ທັນສະໄໝ ເຮັດໃຫ້ເອື້ອຍນ້ອງຫຍິບໄວ ຫຍິບງາມ ແລ້ວກະມີຄຸນນະພາບສູງ ແລ້ວກະໄດ້ຮັບປະລິມານ ແລະ ເຮັດໃຫ້ຊີວິດການເປັນຢູ່ຂອງເອື້ອຍນ້ອງກຳມະກອນນັບມື້ນັບດີຂຶ້ນເທື່ອລະກ້າວ. ຂໍຂອບໃຈ. ໃນນີ້ໄດ້ເອົາໃຈໃສ່ເຜີຍແຜ່ກົດລະບຽບກົດໝາຍກຳມະບານລາວວາງອອກ, ໂດຍສະເພາະແມ່ນກົດໝາຍແຮງງານ, ກົດໝາຍກຳມະບານລາວວາງອອກໃຫ້ໄດ້ຢ່າງໜ້ອຍປີລະສອງຄັ້ງ ແລະ ເອົາໃຈໃສ່ຕິດຕາມກວດກາ, ຄຸ້ມຄອງ, ນຳໃຊ້ແຮງງານໃຫ້ຖືກຕ້ອງຕາມລະບຽບກົດໝາຍ. ເປັນຕົ້ນແມ່ນຄວາມປອດໄພແຮງງານ, ການປ້ອງກັນສຸຂະພາບ, ສຸຂະອະນາໄມ, ພ້ອມທັງປົກປັກຮັກສາວັດຖຸ, ພາຫະນະ, ເຄື່ອງຈັກການຜະລິດມີປະສິດທິພາບສູງ. ແຕ່ລະວັນເນາະ ວຽກຂອງເຮົາກໍມີໜ້າວຽກຫຼາຍຢ່າງເນາະ ທັງວຽກລວມ ແລ້ວກໍວຽກວິຊາສະເພາະ. ພວກເຮົາກໍໄດ້ເອົາໃຈໃສ່ຊີ້ນຳກັບອ້າຍນ້ອງກຳມະກອນ ໃຫ້ມີຄວາມເຂົ້າໃຈຕໍ່ໜ້າທີ່ວຽກງານຂອງເຮົາເນາະ. ເພາະວ່າຜ່ານມາເນາະ ທີ່ວ່າບາງສະຫາຍມັນກໍຫຼາຍພໍ່ຫຼາຍແມ່ເນາະ ມັນກໍອາດຈະບໍ່ເຂົ້າໃຈກັນ. ເຮົາກໍໄດ້ສຶກສາອົບຮົມເຂົາເຈົ້າ ໃຫ້ເຂົາເຈົ້າເຂົ້າໃຈໃນວຽກງານທີ່ວ່າທາງຄະນະພັກ ຄະນະສຶກສາ ຄະນະອຳນວຍການເພິ່ນຕ້ອງການເນາະ ໃຫ້ທ່ວງທັນກັບເວລາທີ່ວ່າເບີກຈ່າຍ. ພວກເຮົາກໍໄດ້ເອົາໃຈໃສ່ຊີ້ນຳເຂົາເຈົ້າ ໃຫ້ເຂົາເຈົ້າຕັ້ງອົກຕັ້ງໃຈເຮັດວຽກ ເພື່ອໃຫ້ເງິນເດືອນແຕ່ລະສະຫາຍເນາະ ສູງຂຶ້ນເນາະ. ເຈົ້າ ມັນກໍມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກເນາະ ແຕ່ລະມື້ມັນຈະອາດບໍ່ທໍ່ກັນ ເຮົາກໍຈະໄດ້ສະເລ່ຍເອົາ ປະມານໜຶ່ງກໍປະມານ 1,000 ຫຼື 1,000 ປາຍໜ້ອຍໜຶ່ງເນາະ ຕໍ່ມື້ຫັ້ນນະ ຜະລິດໄດ້. ວຽກງານໜ່ວຍງານຜະລິດກໍແມ່ນວຽກງານໜຶ່ງທີ່ສຳຄັນ, ໂດຍສະເພາະແມ່ນຜູ້ຜະລິດຕ້ອງມີຄວາມຮັບຜິດຊອບສູງ, ມີໜ້າທີ່ຜະລິດເຄື່ອງຮັບໃຊ້ກອງທັບເຊັ່ນ ຫຍິບປະເພດເສື້ອ, ໂສ້ງ, ຊຸດສັ້ນ, ຊຸດຍາວ ແລະ ຊຸດລາຍປະເພດຕ່າງໆ, ບາແລັດ ແລະ ໝວກທຸກປະເພດໃຫ້ສຳເລັດຕາມແຜນການທີ່ຂັ້ນເທິງມອບໝາຍໃຫ້. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ນາງ ຈີວອນເນາະ, ໜ້າທີ່ຮັບຜິດຊອບຫຍິບເຄື່ອງສາຍແກ້ໄຂຊັ້ນສູງ ເປັນເຄື່ອງເສື້ອໃຫຍ່ເນາະ ສອງຊັ້ນ. ແມ່ນລະ ແຕກຕ່າງກັນຫຼາຍຢູ່ເນາະ, ເພາະວ່າເສື້ອໃຫຍ່ນີ້ມັນຈະເປັນເສື້ອສອງຊັ້ນ ແລ້ວມັນຈະຫຍິບຊ້າ. ມັນກ່ອນເສື້ອນ້ອຍ ເສື້ອນ້ອຍທີ່ເຄື່ອງປະກອບມັນກໍບໍ່ຫຼາຍ ແລ້ວມັນຈະສະດວກກວ່າໜ້ອຍໜຶ່ງເນາະ. ຕົວນີ້ຈະຊ້າກ່ອນໝູ່ ເພື່ອມັນເປັນເສື້ອໃຫຍ່ນີ້ ມີເຄື່ອງຢູ່ໃນ ມັນຊ້າກ່ອນໝູ່ ວ່າຊັ້ນຊະໄປ. ຕົວນີ້ເປັນໂຕ ມັນຈະບໍ່ມີດອກເຄື່ອງ ຕົວນີ້ມັນຈະເປັນຂອດໝົດ ຫຍິບຫັ້ນນະ. ແມ່ນແຫຼະ ເປັນຂອດ ມື້ໜຶ່ງກໍບໍ່ເກີນ 25 ໂຕນີ້ແຫຼະ ສະເພາະຂອດຂ້າພະເຈົ້າເນາະ. ໜ່ວຍງານຜະລິດປະເພດບາແລັດ ແລະ ໝວກທຸກປະເພດ ແມ່ນໜ່ວຍງານໜຶ່ງທີ່ຮັບຜິດຊອບການຜະລິດເຄື່ອງຊະນິດນ້ອຍເຊັ່ນ ບາແລັດ, ໝວກ, ກະເປົາທຸກປະເພດ. ແຕ່ລະປະເພດກໍຈະມີຄວາມຫຍຸ້ງຍາກແຕກຕ່າງກັນ ຕາມແບບ, ຕາມລາຍ, ແຕ່ກໍສາມາດເຮັດສຳເລັດຕາມການມອບໝາຍ ແລະ ຄາດໝາຍວາງໄວ້. ໂດຍ ສະບາຍດີ, ຂ້າພະເຈົ້າຊື່ ອະລຸນນີ ພົມຂັນໄຊ, ໜ້າທີ່ຮັບຜິດຊອບລະແມ່ນຫຍິບໝວກທຸກຊະນິດ, ໝວກພະນັກງານ, ໝວກລາຍ, ໝວກທຸກຊະນິດຫັ້ນແຫຼະ, ໝວກກຳມະກອນ ກັບບໍລິວານທຸກຊະນິດ. ມື້ໜຶ່ງປະມານຢູ່ 220 ໜ່ວຍ. ມັນກໍແຕກຕ່າງກັນຫຼາຍ, ໝວກແຕ່ລະຊະນິດມັນບໍ່ຄືກັນ, ແຕກຕ່າງກັນ. ໝວກພະນັກງານ ແລ້ວກໍໝວກລາຍ. ຄັນໝວກພະນັກງານກັບໝວກລາຍຫັ້ນຫຍິບຄືກັນ. ກັບປະເພດໝວກໄຟເບີ, ໝວກອັນນັ້ນຈະຕ່າງກັນ, ໝວກໂລດຈ້ອງ, ມັນມີຫຼາຍໆຊະນິດໝວກ, ທຸກຊະນິດໝວກຂອງກອງທັບ, ລວມທັງກອງທັບ. ເຈົ້າ ເຈົ້າ. ແລ້ວກໍຖົງໝາກຜ້າ, ຖົງແພດ, ປະເພດຖົງໝາກຜ້າ, ຖົງແພດ, ແລ້ວກໍບໍລິວານທຸກຊະນິດ, ນາຍພົນ ນາຍພັນ ເຮັດຢູ່ນີ້ໝົດ. ເຈົ້າ ເຈົ້າ. ຜ່ານການຈັດຕັ້ງປະຕິບັດເຄື່ອນໄຫວເຮັດໜ້າທີ່ການເມືອງ, ວຽກງານການຜະລິດຂອງກົມກອງ ໃນໄລຍະຜ່ານມາເຫັນໄດ້ວ່າ ຄະນະພັກຄະນະອຳນວຍການໂຮງງານຕັດຫຍິບເລກ 1 ກອງທັບ ໄດ້ຊີ້ນຳນຳພາໂດຍກົງ ໃຫ້ພະນັກງານນັກຮົບ, ສະມາຊິກກຳມະບານ, ກຳມະກອນ ມີຄວາມສາມັກຄີດີ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກຂອງລັດຢ່າງສະເໝີຕົ້ນສະເໝີປາຍ ແລະ ເອື້ອອຳນວຍເງື່ອນໄຂທຸກຢ່າງ, ຈຶ່ງເຮັດໃຫ້ຮາກຖານກຳມະບານຂອງພວກເຮົາໄດ້ເຄື່ອນໄຫວວຽກງານສະດວກ ເພື່ອນຳພາຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງທາງດ້ານປະລິມານ ແລະ ຄຸນນະພາບ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການປະຕິບັດໜ້າທີ່ວຽກງານຂອງໂຮງງານຕັດຫຍິບເລກ 1 ກອງທັບ. ເຫັນໄດ້ວ່າແຕ່ລະພາກສ່ວນແມ່ນໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ວຽກງານການເມືອງ ແລະ ວຽກງານວິຊາສະເພາະຂອງຕົນດ້ວຍຄວາມຮັບຜິດຊອບສູງ, ສາມາດເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ແລະ ເນື່ອງໃນໂອກາດວັນກຳມະກອນສາກົນຄົບຮອບ 139 ປີ, ຂໍອວຍພອນໄຊໃຫ້ບັນດາຊາວຜູ້ອອກແຮງງານທຸກຊົນຊັ້ນ, ທຸກອາຊີບ, ເວົ້າລວມເວົ້າສະເພາະກໍແມ່ນໂຮງງານຕັດຫຍິບເລກ 1 ກອງທັບຂອງພວກເຮົາ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນທຸກໆໜ້າທີ່ທີ່ໄດ້ຮັບມອບໝາຍ.